ສະບາຍດີຕອນເຊົ້າ. ມື້ນີ້ຫຼັງຈາກທີ່ເຮົາໃສ່ບາດຢາດນ້ຳແລ້ວ ກະຢາກຈະມາບອກບຸນສົ່ງຕໍ່ເນາະ ໃຫ້ກັບບັນດາພໍ່ແມ່ພີ່ນ້ອງທີ່ຢາກຈະມີສຸຂະພາບແຂງແຮງເນາະ. ພຽງແຕ່ປະຕິບັດສີ່ຂໍ້ນີ້ເນາະ ເຈົ້າຈະມີສຸຂະພາບດີໄປຕະຫຼອດທັງປີ ແລະກະທັງຊາດເນາະ. ອັນທີໜຶ່ງຄື ຕື່ນຕອນເຊົ້າມາປຶບເນາະ ໃຫ້ດື່ມນ້ຳອຸ່ນເນາະ, ດື່ມນ້ຳອຸ່ນປະມານສອງຫາສາມຈອກ. ເປັນຫຍັງຈຶ່ງດື່ມນ້ຳອຸ່ນ? ເພາະວ່າເຊື້ອແບັກທີເຣຍໃນຮ່າງກາຍຂອງເຮົາມັນຈະຖືກທຳລາຍດ້ວຍນ້ຳອຸ່ນ. ຕໍ່ມາຄື ຫຼັງຈາກດື່ມນ້ຳອຸ່ນແລ້ວ ຄືໃຫ້ອອກກຳລັງກາຍເນາະ, ຍ່າງກະໄດ້ ຫຼືວ່າແລ່ນກະໄດ້ເນາະ, ຜູ້ໃດມີເຄື່ອງຟິດເນັດກະໄດ້ເນາະ. ແລ້ວອັນທີສາມເນາະ ກໍຄືກ່ຽວກັບເລື່ອງການກິນອາຫານເນາະ, ຕ້ອງເລືອກກິນອາຫານທີ່ມີໂພຊະນາການ ຢ່າງເຊັ່ນ ກິນອາຫານໃຫ້ຄົບຫ້າໝວດໝູ່ເນາະ. ແລະອັນທີສີ່ ຄືຕ້ອງສູດອາກາດທີ່ບໍລິສຸດ, ຫຼີກລ່ຽງເລື່ອງຂ່າວລົບ ແລະກະຫຼີກລ່ຽງການເສບຂ່າວ, ມີສະຕິໃນການເສບຂ່າວເນາະ. ພຽງແຕ່ທຸກທ່ານປະຕິບັດໄດ້ສີ່ຢ່າງນີ້ແລ້ວ ຈະມີສຸຂະພາບດີຕະຫຼອດໄປ ແລະກະຕະຫຼອດປີເນາະ. ສຳລັບຂ້າພະເຈົ້າມື້ນີ້ ຫວັງວ່າຈະມີປະໂຫຍດໃຫ້ກັບບັນດາພໍ່ແມ່ພີ່ນ້ອງເນາະ. ສະບາຍດີ.